ສະບາຍດີໝູ່ເພື່ອນໝົດສູ່ຜູ້ສູ່ຄົນເນາະ. ນີ້ກໍຊິພາທຸກຄົນມາເບິ່ງບັນຍາກາດບ່ອນທີ່ໃສ່ມອງພີ່ນ້ອງ ໃສ່ມອງໜອງສະເດີພີ່ນ້ອງເດີ. ບັນຍາກາດກໍດີດີເນາະ ແຄມໜອງສະ ແຄມໜອງສະ ປາຫຼາຍໆພີ່ນ້ອງ. ຝົນຕົກມານ້ຳເຕັມຄືເກົ່າເນາະ. ຊ່ວງເດືອນ 4 ເດືອນ 5 ນ້ຳແຫ້ງຫຼາຍແລ້ວພີ່ນ້ອງ ນ້ຳແຫ້ງຫຼາຍໆເນາະ. ແຕ່ວ່າຝົນຕົກມາແລ້ວກະເຕັມຝັ່ງຄືເກົ່າ ຕົ້ນໄມ້ໃບຫຍ້າຂຽວງາມອຸ້ມທຸ່ມຢູ່ພີ່ນ້ອງ ຢູ່ຕາມທຳມະຊາດບ້ານນອກບ້ານນາເຮົາເນາະ. ປ່າໄມ້ຂຽວງາມເລີຍພີ່ນ້ອງ ສອງຟາກຝັ່ງເນາະ. ເຮັດເປັນບ່ອນອະນຸລັກສະຫງວນໄວ້ເລີຍເນາະພີ່ນ້ອງເນາະ ປ່າໄມ້ນີ້ເນາະ. ໂຕຮ້າຍກາດເລີຍພີ່ນ້ອງ ຕໍ່ຫົວເສືອ ຢູ່ເທິງຄັນຄູໜອງສະເລີຍພີ່ນ້ອງ. ໄປຫາໜໍ່ໄມ້ເກືອບເອົາຫົວໄປຕຳເອົາຮັງມັນພີ່ນ້ອງ ຕໍ່ຫົວເສືອນີ້. ກຳລັງໃຫຍ່ ກຳລັງໃຫຍ່ ຢູ່ຕິດກັບໂຕແຄມໜອງສະນີ້. ໄປມາລະວັງເນາະພີ່ນ້ອງເນາະ ຍາມນີ້ຕໍ່ຫົວເສືອມັນຢູ່ຕ່ຳ ບາງທີກໍຢູ່ຕາມພຸ່ມໄມ້ ບາງທີກໍຢູ່ຕາມງ່າໄມ້ຕ່ຳໆເນາະ. ໄປຫາຢູ່ຫາກິນກໍລະວັງ ຢ້ານໄປຕຳເອົາຮັງມັນນີ້ ອັນຕະລາຍເນາະພີ່ນ້ອງເນາະ. ຖ້າມັນໄດ້ຕອດນີ້ ໂອ້ ມັນຖືກຜູ້ແພ້ນີ້ເສຍຊີວິດຍ້ອນໄດ້ເນາະ. ຖ້າມັນໃຫຍ່ກວ່ານີ້ ເອົາຮັງມັນເນາະພີ່ນ້ອງເນາະ ເອົາລູກມັນໄປກິນ ໂອ້ ແຊບຄືກັນເນາະພີ່ນ້ອງເນາະ. ລູກຕໍ່ຫົວເສືອນີ້ ຍາມນີ້ຫຼາຍໆພີ່ນ້ອງ ຍາມຝົນເນາະ ມັກຢູ່ຕ່ຳໆເນາະ ຕໍ່ຫົວເສືອ. ລະວັງເນາະ ຫາຢູ່ຫາກິນຕາມປ່າຕາມດົງເດີພີ່ນ້ອງເດີ. ອັນນີ້ກໍຫວາຍຂົມເດີພີ່ນ້ອງເດີ ກໍຫວາຍຂົມເນາະ. ຜູ້ໃດມັກກິນຂົມກະກິນໄດ້ເນາະ ແຊບໆເດີພີ່ນ້ອງເດີ. ເອົາໄປອ່ອມກັບກະດູກງົວ ກະດູກຄວາຍ ກະດູກໝູເນາະ ຫຼືຊີ້ນໝູຕ່າງໆ ມັນກໍກິນແຊບເນາະພີ່ນ້ອງເນາະ. ຫວາຍຂົມ ບາງພື້ນທີ່ກໍບໍ່ຄ່ອຍມີເດີພີ່ນ້ອງເດີ. ນີ້ຍອດງາມໆເລີຍນີ້ ຍາມຝົນນີ້ ຍາມຝົນນີ້ຍອດມັນຈະຕຸ້ຍໆເນາະພີ່ນ້ອງເນາະ. ກິນແຊບໆຍາມນີ້ ຜູ້ໃດມັກຂົມກໍກິນໄດ້ເນາະ. ກຳລັງງາມໆເລີຍພີ່ນ້ອງ. ຖ້າເຮົາໄປຊື້ຕາມຕະຫຼາດກໍແພງເດີພີ່ນ້ອງເດີ ຍອດໜຶ່ງ 3-4 ພັນກີບເນາະ. ດອກໄມ້ພີ່ນ້ອງ ດອກໄມ້ຢູ່ຕາມສວນຫວາຍ ກຳລັງງາມໆ ກຳລັງເບັ່ງບານຕອນເຊົ້າໆ ຕ້ອນຮັບຍາມນ້ຳຝົນເນາະ. ນີ້ງາມໆເລີຍພີ່ນ້ອງ ດອກຂາວໆ ບໍ່ຮູ້ວ່າດອກຫຍັງເນາະ. ເຫັນມັນງາມແລ້ວກໍເລີຍຖ່າຍໃຫ້ທຸກຄົນໄດ້ເບິ່ງນຳເນາະ. ບັນຍາກາດກະຢູ່ກັບຮົ້ວກັບສວນພີ່ນ້ອງ ກັບຮົ້ວກັບສວນ ບໍ່ມີຫຍັງຫຼາຍ. ນີ້ກໍມີໜໍ່ໄມ້ນຳພີ່ນ້ອງ ກຳລັງງາມໆເລີຍນີ້. ໜໍ່ໄມ້ລ້ຽງນ້ອງເນາະ ໜໍ່ໄມ້ສາງໄພ ຫາກໍໄດ້ສອງໜໍ່ ອວບໆໄດ້ແລ້ວໝໍ້ໜຶ່ງເນາະ. ຂອບໃຈເນາະ.